ສິ່ງທີ່ຕິດພັນກັບຮູບແບບສິລະປະວັດທະນະທຳ ຖືໄດ້ວ່າເປັນວັດທະນະທຳທີ່ມີຄວາມອຸດົມສົມບູນຢ່າງໜຶ່ງ ທີ່ປະກອບໄປດ້ວຍ ພູມປັນຍາທ້ອງຖິ່ນ, ຄຳສອນ, ການປະຕິບັດວັດທະນະທຳ ແລະ ອີກຫຼາກຫຼາຍຮູບແບບທີ່ໄດ້ສະແດງອອກໃນບົດເພງ, ການຟ້ອນລຳ, ສິລະປະການປາກເວົ້າ, ສິລະປະທີ່ປະຈັກຕາ ແລະ ການສະແດງຢູ່ຫຼາຍຊຸມຊົນໃນທົ່ວໂລກ. ກໍຄືກັນກັບການສື່ສານທາງດ້ານພາສາ, ເຊິ່ງຮູບແບບສິລະປະທີ່ແທ້ຈິງແມ່ນເຄື່ອງມືສື່ສານປະເພດໜຶ່ງ ຕໍ່ກັບການປ່ຽນແປງຕາມຍຸກສະໄໝທີ່ເຂົ້າມາໃນໝູ່ບ້ານຂອງພວກເຂົາ. ກຸ່ມພາສາຊົນເຜົ່າກຳລັງສູນເສຍຄຸນຄ່າທາງດ້ານພາສາທີ່ໃຊ້ໃນການສື່ສານໄປ. ເຜົ່າອາຂ່າຢູ່ໃນ ສປປ ລາວ ກໍເປັນໜຶ່ງໃນກຸ່ມດັ່ງກ່າວ. ເພື່ອເປັນການຈຸດປະກາຍກອງປະຊຸມປຶກສາຫາລື ໄດ້ຖືກອອກແບບມາໃຫ້ເຊື້ອເຊີນຊາວບ້ານເຜົ່າອາຂ່າ ໂດຍຜ່ານວິທີການແບບມີສ່ວນຮ່ວມ, ການສຳຫຼວດຮູບແບບສິລະປະຂອງເຜົ່າ ແລະ ສ້າງທາງເລືອກໃຫ້ແກ່ເຜົ່າອາຂ່າທີ່ຕ້ອງການສືບທອດສິລະປະວັດທະນະທຳຕໍ່ໄປ. ໃນເດືອນມິຖຸນາ ປີ 2012 ທີ່ຜ່ານມາ, ພວກເຮົາໄດ້ເຂົ້າຮ່ວມການຝຶກອົບຮົມສິລະປະວັດທະນະທຳຊົນເຜົ່າ ຮ່ວມກັບພະນັກງານອົງການຫ່ວງໃຍຮ່ວມໃຈພັດທະນາ ຢູ່ເມືອງໃໝ່ ແຂວງຜົ້ງສາລີ. ໃນນັ້ນກໍມີຕາງໜ້າຈາກກະຊວງສຶກສາທິການ ແລະ ກິລາ, ຫ້ອງການຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວເມືອງ ແລະ ຫ້ອງການສຶກສາເມືອງ. ຕາງໜ້າຈາກບ້ານເຜົ່າອາຂ່າກໍໄດ້ເຂົ້າຮ່ວມການຝຶກອົບຮົມໃນຄັ້ງນີ້ເຊັ່ນດຽວກັນ. ໃນລະຫວ່າງການຝຶກອົບຮົມໃນ 3 ວັນ, ຜູ້ເຂົ້າຮ່ວມ 12 ທ່ານກໍໄດ້ຮຽນຮູ້ຫຼັກການພື້ນຖານຂອງການເຮັດວຽກດ້ານສິລະປະວັດທະນະທຳຊົນເຜົ່າ ແລະ ໄດ້ຄົ້ນຄວ້າຄືນຮູບແບບສິລະປະວັດທະນະທຳ ແລະ ຮີດຄອງປະເພນີຂອງພວກເຂົາເອງ. ຊ່ວງໄລຍະເວລາການຝຶກອົບຮົມນັ້ນ ໄດ້ຊີ້ທິດແນວທາງເພື່ອຈະນຳໄປໃຊ້ໃນກອງປະຊຸມປຶກສາຫາລືສິລະປະຊົນເຜົ່າຂອງເຜົ່າອາຂ່າທີ່ຈະເກີດຂຶ້ນ. ສິ່ງທີ່ພົ້ນເດັ່ນຈາກການຝຶກອົບຮົມຢູ່ເມືອງໃໝ່ລວມມີ ແບ່ງປັນຮູບແບບສິລະປະແຕ່ລະປະເພດຈາກຫຼາຍໆປະເພດວັດທະນະທຳ, ບົດເພງ, ເຄື່ອງດົນຕີ, ການເຕັ້ນ, ຮູບແບບການນຸ່ງຖື, ກາບກອນ, ຄຳສຸພາສິດ ແລະ ການລະຫຼິ້ນຕ່າງໆ. ໃນນັ້ນພວກເຮົາກໍໄດ້ມີການເບິ່ງກໍລະນີສຶກສາເລື່ອງສິລະປະວັດທະນະທຳຊົນເຜົ່າ, ການສັງເກດການ ແລະ ບັນທຶກເຫດການທີ່ເກີດຂຶ້ນໃນຊຸມຊົນ, ຮຽນຮູ້ແນວທາງການສອບຖາມຄຳຖາມຄົ້ນຄວ້າ, ສົນທະນາ, ຈັດແບ່ງໜ້າວຽກ ແລະ ຄວາມຮັບຜິດຊອບຂອງແຕ່ລະຄົນໃນກອງປະຊຸມປຶກສາຫາລືເລື່ອງສິລະປະຊົນເຜົ່າອາຂ່າທີ່ຈະເກີດຂຶ້ນ. ພວກເຮົາໄດ້ເດີນທາງໄປບ້ານເພຍລະເກົ່າ ເຊິ່ງເປັນບ້ານເຜົ່າອາຂ່າ ທີ່ພວກເຮົາໄດ້ຈັດການປະຊຸມປຶກສາຫາລືຂຶ້ນ. ໃນນັ້ນໄດ້ມີຕາງໜ້າຈາກສີ່ບ້ານເຜົ່າອາຂ່າເຂົ້າຮ່ວມ. ພາຍໃນ 3 ມື້, ກຸ່ມຂອງພວກເຮົາ ແລະ ຊາວບ້ານເຜົ່າອາຂ່າ ໄດ້ຄົ້ນຄວ້າ ແລະ ສຳຫຼວດຮູບແບບສິລະປະຂອງເຜົ່າອາຂ່າຮ່ວມກັນ. ເປົ້າໝາຍຂອງພວກເຮົາກໍເພື່ອເຂົ້າໃຈແນວຄວາມຄິດຂອງຊາວບ້ານອາຂ່າ ຜ່ານການຮຽນຮູ້ຈາກຮູບແບບສິລະປະທີ່ພວກເຂົາໄດ້ແບ່ງປັນຫຼາຍເທົ່າທີ່ຈະຫຼາຍໄດ້ ແລະ ເພື່ອນຳມາປະຍຸກໃຊ້ກັບວຽກງານພັດທະນາການສຶກສາ ກໍຄືການພັດທະນາຮອບດ້ານຂອງຊົນເຜົ່າໃຫ້ດີຂຶ້ນ. ໃນແຕ່ລະລາຍການຂອງວັດທະນະທຳທີ່ໄດ້ສົນທະນາກັນ, ພວກເຮົາໄດ້ຕັ້ງຄຳຖາມສຳຫຼວດທີ່ວ່າ ເອີ້ນວ່າແນວໃດ, ໃຜເປັນຄົນນຳໃຊ້, ນຳໃຊ້ເມື່ອໃດ ແລະ ມີຄວາມໝາຍແນວໃດ? ຜູ້ເຂົ້າຮ່ວມເຜົ່າອາຂ່າມີຄວາມກະຕືລືລົ້ນໃນການແບ່ງປັນຮູບແບບສິລະປະຫຼາຍໆຢ່າງກັບພວກເຮົາ, ບໍ່ວ່າຈະເປັນບົດເພງ, ເຄື່ອງດົນຕີ, ການນຸ່ງຖື, ບົດຟ້ອນ ແລະ ການລະຫຼິ້ນ. ຖ້າຫາກວ່າພວກເຮົາມີເວລາຫຼາຍກວ່ານີ້, ພວກເຂົາອາດຈະມີຕົວຢ່າງໃຫ້ພວກເຮົາເບິ່ງຫຼາຍກວ່ານີ້. ໃນມື້ທີ 2 ຂອງກອງປະຊຸມປຶກສາຫາລື, ຜູ້ເຂົ້າຮ່ວມເຜົ່າອາຂ່າໄດ້ຕັດສິນໃຈຈັດງານພິເສດຂຶ້ນມາໃນຍາມຄ່ຳຄືນທີ່ເອີ້ນວ່າ ຊໍພໍລໍ. ລະຫວ່າງການດຳເນີນງານນີ້, ພວກເຂົາໄດ້ຮ້ອງເພງ, ເຕັ້ນ ແລະ ສະແດງການລະຫຼິ້ນໃຫ້ພວກເຮົາ ແລະ ຊຸມຊົນໄດ້ເບິ່ງກັນ. ພວກເຮົາໄດ້ຮຽນຮູ້ທີຫຼັງວ່າ ການຈັດສະແດງສໍພໍລໍນັ້ນບໍ່ໄດ້ຫຼິ້ນ ແລະ ສະແດງມາເປັນເວລາຫຼາຍກວ່າ 20 ປີມາແລ້ວ. ເຜົ່າອາຄາໄດ້ກ່າວວ່າ ພວກເຂົາປາດຖະໜາທີ່ຈະຟື້ນຄືນຮີດຄອງປະເພນີ ແລະ ສືບຕໍ່ສະແດງການລະຫຼິ້ນສໍພໍລໍໃນຊຸມຊົນ. ພວກເຂົາໄດ້ສືບຕໍ່ຄົ້ນຄວ້າ ແລະ ສຳຫຼວດຮູບແບບສິລະປະວັດທະນະທຳຂອງພວກເຂົາ ທີ່ພວກເຂົາມີ ແລະ ຕ້ອງໄດ້ຕັດສິນໃຈສືບທອດຮີດຄອງວັດທະນະທຳໃຫ້ແກ່ລຸ້ນຕໍ່ໄປ, ບາງສິ່ງທີ່ສູນຫາຍໄປໃນເວລາດົນນານມາແລ້ວ. ກຸ່ມຝຶກອົບຮົມຂອງພວກເຮົາໄດ້ເດີນທາງກັບເມືອງໃໝ່ ແລະ ໄດ້ໃຊ້ເວລາໜຶ່ງວັນເພື່ອທົບທວນຄືນສິ່ງທີ່ພວກເຮົາໄດ້ຮຽນຮູ້ໄປໃນ 3 ວັນທີ່ໄດ້ຝຶກອົບຮົມໄປ ແລະ ພວກເຮົາກໍໄດ້ຮັບປະສົບການຫຼາຍຢ່າງໃນຊ່ວງໄລຍະເວລາກອງປະຊຸມປຶກສາຫາລືກັບເຜົ່າອາຄາໃນ 3 ວັນທີ່ຜ່ານມາ. ພວກເຮົາໄດ້ຮັບປະສົບການທີ່ດີຈາກກອງປະຊຸມປຶກສາຫາລືໃນຄັ້ງນີ້, ເຊິ່ງໄດ້ມີຜູ້ເຂົ້າຮ່ວມເຜົ່າອາຄາຜູ້ໜຶ່ງໄດ້ເວົ້າວ່າ, ຖ້າຂ້ອຍຮູ້ວ່າການປະຊຸມຈະຕື່ນເຕັ້ນ ແລະ ໜ້າສົນໃຈແນວນີ້, ຂ້ອຍຈະຊວນທຸກຄົນຢູ່ໃນບ້ານເຂົ້າມາຮ່ວມນຳພວກເຮົາ. ມັນເປັນຊ່ວງໄລຍະເວລາທີ່ຕື່ນເຕັ້ນ ແລະ ໜ້າສົນໃຈຫຼາຍໃນການຮຽນຮູ້ວັດທະນະທຳ ແລະ ພູມປັນຍາທ້ອງຖິ່ນຂອງເຜົ່າອາຄາໄປນຳກັນ. ໄຟທີ່ຖືກຈູດນັ້ນໄດ້ລຸກໄໝ້ຂຶ້ນມາອີກຄັ້ງໜຶ່ງ, ສື່ຜ່ານຮີດຄອງວັດທະນະທຳທີ່ມີຄວາມໝາຍຄວາມສຳຄັນຂອງເຜົ່າອາຄາ. ແສງໄຟດັ່ງກ່າວກໍຈະລຸກໄໝ້ ແລະ ສ່ອງສະຫວ່າງໄປໃຫ້ແກ່ລຸ້ນຕໍ່ໆໄປ.